ຫົວໜ້າພະແນກ ຍທຂ ແຂວງສະຫວັນນະເຂດ ລົງຊຸກຍູ້ການການກໍ່ສ້າງສ້ອມແປງຕາມເສັ້ນທາງຫຼວງແຫ່ງຊາດ. ໃນວັນທີ 15 ພະຈິກຜ່ານມານີ້, ທ່ານ ຄຳພອງ ສົມວິຈິດ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງ ຍທຂ ແຂວງສະຫວັນນະເຂດ ພ້ອມຄະນະພະແນກ ແລະ ທີມງານວິຊາການທີ່ກ່ຽວຂ້ອງ ໄດ້ລົງເຄື່ອນໄຫວຕິດຕາມເບິ່ງການກໍ່ສ້າງ ແລະ ສ້ອມແປງເສັ້ນທາງຫຼວງແຫ່ງຊາດ. ຮ່ວມຕິດຕາມໃນຄັ້ງນີ້ມີທ່ານ ໂອໄດ ເສນຊອນ ອຳນວຍການບໍລິສັດຈະເລີນໄຊກໍ່ສ້າງສ້ອມແປງຊົນລະປະທານ, ຂົວທາງ ແລະ ເຄຫະສະຖານຈຳກັດ ແລະ ທ່ານ ອຳພອນ ສອນປະດິດ ປະທານກຸ່ມບໍລິສັດວັນວິໄລກໍ່ສ້າງຂົວທາງຈຳກັດ ເຊິ່ງເປັນບໍລິສັດຜູ້ຮັບເໝົາໂຄງການກໍ່ສ້າງ ແລະ ສ້ອມແປງທາງຫຼວງແຫ່ງຊາດ ປະຈຳປີ 2025. ຄາດວ່າໜ້າວຽກການຂູດຮື້ໜ້າທາງເກົ່າທີ່ເປ່ເພ ແລະ ເສື່ອມສະພາບເພື່ອປູຢາງຄືນໃໝ່ ຈະໃຫ້ສຳເລັດກ່ອນວັນຊາດທີ 2 ທັນວາປີນີ້. ໂອກາດນີ້, ທ່ານ ຄຳພອງ ສົມວິຈິດ ໄດ້ໃຫ້ສຳພາດຕໍ່ນັກຂ່າວພວກເຮົາວ່າ, ສຳລັບວຽກງານສ້ອມແປງທາງຫຼວງແຫ່ງຊາດໃນໄລຍະຜ່ານມາ, ແມ່ນກະຊວງໂຍທາທິການ ແລະ ຂົນສົ່ງ ກໍຄືກົມຂົວທາງ ເປັນຜູ້ຮັບຜິດຊອບໃນການສ້ອມແປງ, ບຳລຸງຮັກສາໃນແຕ່ລະປີ. ເຊິ່ງເລີ່ມແຕ່ປີ 2025 ເປັນຕົ້ນມາ, ໄດ້ມອບໃຫ້ທ້ອງຖິ່ນ ກໍຄືແຕ່ລະແຂວງຮັບຜິດຊອບສ້ອມແປງຕາມຂອບເຂດຂອງແຂວງຕົນ. ສະເພາະແຂວງສະຫວັນນະເຂດໄດ້ຈັດຕັ້ງປະຕິບັດຢູ່ຫ້າສັນຍາ, ມີໄລຍະທາງ 233.60 ກິໂລແມັດ. ໃນນີ້ມີສັນຍາເສັ້ນທາງຫຼວງແຫ່ງຊາດເລກທີ 11 ໜ້າທາງປູດ້ວຍຢາງສອງຊັ້ນ ແຕ່ເດີ່ນບ້ານເກົ່າ, ບ້ານສຸນັນທາ, ນະຄອນໄກສອນພົມວິຫານ ຫາບ້ານໜອງສະພັງ, ແຍກທາງເລກທີ 9A ເມືອງໄຊບູລີ ແລະ ບ້ານແກ້ງກະເບົາ, ແຍກທາງ 9A ເມືອງໄຊບູລີ ຫາບ້ານປາກເຊບັ້ງໄຟ ເມືອງໄຊບູລີ, ໄລຍະທາງທັງໝົດ 41.6 ກິໂລແມັດ. ຜູ້ຮັບເໝົາກໍ່ສ້າງແມ່ນບໍລິສັດລາວມຸງຄຸນກໍ່ສ້າງຂົວທາງຈຳກັດຜູ້ດຽວ. ສັນຍາເສັ້ນທາງຫຼວງແຫ່ງຊາດ 13 ໃຕ້ ໜ້າທາງປູດ້ວຍຢາງສອງຊັ້ນ ຊ່ວງແຕ່ຂົວເຊບັ້ງໄຟ ຊາຍແດນແຂວງຄຳມ່ວນ ເມືອງໄຊບູລີ ຫາບ້ານຫຼັກ 35 ເມືອງຈຳພອນ, ໄລຍະທາງ 79 ກິໂລແມັດ, ຮັບເໝົາກໍ່ສ້າງໂດຍບໍລິສັດຈະເລີນໄຊກໍ່ສ້າງສ້ອມແປງຊົນລະປະທານ, ຂົວທາງ ແລະ ເຄຫະສະຖານຈຳກັດຜູ້ດຽວ. ສັນຍາເສັ້ນທາງຫຼວງແຫ່ງຊາດ 13 ໃຕ້ ໜ້າທາງປູດ້ວຍຢາງສອງຊັ້ນ ຊ່ວງແຕ່ບ້ານຫຼັກ 35 ເມືອງຈຳພອນ ຫາຂົວເຊບັ້ງນວນ ຊາຍແດນແຂວງສາລະວັນ ເມືອງສອງຄອນ, ໄລຍະທາງ 78 ກິໂລແມັດ, ຮັບເໝົາກໍ່ສ້າງແມ່ນບໍລິສັດພູຄຳຈະເລີນໄຊກໍ່ສ້າງຈຳກັດ. ສັນຍາເສັ້ນທາງຫຼວງແຫ່ງຊາດ 9B ໜ້າທາງປູດ້ວຍຢາງສອງຊັ້ນ ຊ່ວງແຕ່ບ້ານທ່າແຮ່ ນະຄອນໄກສອນພົມວິຫານ ຫາບ້ານຫຼັກ 35 ເມືອງຈຳພອນ, ໄລຍະທາງ 35 ກິໂລແມັດ, ໂດຍແມ່ນບໍລິສັດວັນວິໄລກໍ່ສ້າງຂົວທາງຈຳກັດ ເປັນຜູ້ຮັບເໝົາການກໍ່ສ້າງ ແລະ ສັນຍາວຽກສ້ອມແປງຂົວເບຕົງ ແລະ ເບເລ່ ປະຈຳປີ 2025 ເສັ້ນທາງຫຼວງແຫ່ງຊາດເລກທີ 9 ແລະ ເສັ້ນທາງ 13 ໃຕ້ ເສັ້ນທາງຫຼວງແຫ່ງຊາດເລກທີ 9 ຊ່ວງແຕ່ບ້ານທ່າແຮ່ ນະຄອນໄກສອນພົມວິຫານ ຫາບ້ານແດນສະຫວັນ ຊາຍແດນຫວຽດນາມ ເມືອງເຊໂປນ, ຊ່ວງແຕ່ຂົວເຊບັ້ງໄຟ ຊາຍແດນແຂວງຄຳມ່ວນ ເມືອງໄຊບູລີ ຫາຂົວເຊບັ້ງນວນ ຊາຍແດນແຂວງສາລະວັນ ເມືອງສອງຄອນ, ຈຳນວນຂົວ 50 ແຫ່ງ, ໂດຍແມ່ນບໍລິສັດກໍ່ສ້າງສ້ອມແປງຂົວທາງຈຳກັດແຂວງສະຫວັນນະເຂດ ເປັນຜູ້ຮັບເໝົາກໍ່ສ້າງ. ສຳລັບສັນຍາການກໍ່ສ້າງສ້ອມແປງຕ່າງໆ ແມ່ນໄດ້ເຊັນສັນຍາໃນເດືອນກໍລະກົດ 2025 ຜ່ານມາ, ແຕ່ເນື່ອງຈາກເປັນຊ່ວງລະດູຝົນ, ດັ່ງນັ້ນຈຶ່ງໄດ້ມີການແກ້ໄຂຈຸດທີ່ເປັນຮຸ່ມ ແລະ ເປ່ເພໜັກກ່ອນ ແລະ ມາຮອດປັດຈຸບັນ ເຊິ່ງວິດລະດູຝົນແລ້ວ, ນັບແຕ່ເດືອນພະຈິກນີ້ ພວກເຮົາຈະໄດ້ເລັ່ງສຸມໃສ່ໜ້າວຽກຂູດຮື້ໜ້າທາງເກົ່າ ແລະ ປູໜ້າທາງໃໝ່ ເພື່ອແກ້ໄຂບັນຫາການສັນຈອນ, ໂດຍບໍລິສັດຜູ້ຮັບເໝົາການກໍ່ສ້າງ ແມ່ນມີຄວາມພ້ອມໃນການຈັດຕັ້ງປະຕິບັດ ແລະ ຄາດວ່າຈະໃຫ້ສຳເລັດວຽກງານຂູດຮື້ກ່ອນວັນຊາດທີ 2 ທັນວາ ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດຂອງພັກ ຄື ວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ທ່ານ ອຳພອນ ສອນປະດິດ ໃນນາມບໍລິສັດຜູ້ຮັບເໝົາສັນຍາກໍ່ສ້າງ ແລະ ສ້ອມແປງເສັ້ນທາງຫຼວງແຫ່ງຊາດ 9B ກໍໄດ້ຢືນຢັນວ່າ ຈະຂຸ້ນຂ້ຽວໃຫ້ສຳເລັດວຽກງານຂູດຮື້, ສີດຢາງໜ້າທາງ ເພື່ອຮັບປະກັນການສັນຈອນໃຫ້ມີຄວາມສະດວກສະບາຍຍິ່ງຂຶ້ນ. ທັງນີ້ກໍເພື່ອຕ້ອນຮັບວັນຊາດທີ 2 ທັນວາ ຕາມທິດຊີ້ນຳຂອງຫົວໜ້າພະແນກ ຍທຂ ແຂວງວາງໄວ້.